ຫຼັງຈາກຕື່ນແຕ່ນອນເນາະ ຂ້ອຍກະພັດເຮືອນຊານເນາະ ແຕ່ເຊົ້າເນາະພີ່ນ້ອງເນາະ. ນີ້ ເຮືອນກະປະມານນີ້ເນາະພີ່ນ້ອງ ເຕັມທີ່ຂີ້ຝຸ່ນເນາະ. ບໍ່ມີເງິນຊິປູຕາກະໂລພີ່ນ້ອງ ມີແຕ່ແບບນີ້ເນາະ. ນີ້ ຫຼັງຈາກປັດເຮືອນແລ້ວເນາະ ຂ້ອຍກະຕັກນ້ຳເນາະພີ່ນ້ອງ. ນີ້ນ້ຳກະໃກ້ໆເນາະພີ່ນ້ອງ ເພາະວ່າຈະເປັນນ້ຳປານະ. ກ່ອນຊິຕັກນ້ຳກະເຊັກທໍ່ຮຽບຮ້ອຍເນາະ ເພາະວ່າທໍ່ໂຕນີ້ນີ້ຈະເປັນທໍ່ຕັກນ້ຳພີ່ນ້ອງເນາະ. ນີ້ຮຽບຮ້ອຍເນາະ. ນີ້ພີ່ນ້ອງ ນີ້ຂ້ອຍກະອອກກຳລັງກາຍເນາະ ຢຽດຊ້າຍຢຽດຂວາເນາະ ກະເພື່ອສຸຂະພາບເນາະ ເພາະວ່າຊ່ວງນີ້ນະເປັນອາກາດໜາວທຸກຄົນ ກະເລີຍອອກກຳລັງກາຍເນາະ. ກ່ອນຊິໄປໃສນະກະແຕ່ເຊົ້າເນາະ ລຸກແຕ່ເຊົ້າອອກກຳລັງກາຍພີ່ນ້ອງ. ກະເບິ່ງຜູ້ສາວໄປນຳເນາະພີ່ນ້ອງເນາະ ຜູ້ສາວກະຍ່າງຕາມທາງເນາະ. ນີ້ ຢຽບໆ ແລ່ນໄປແລ່ນມາ ຂ້ອຍຈົນລືມວ່ານ້ຳເຕັມເນາະທຸກຄົນ. ນີ້ ຫາກໍເຫັນເນາະ ກະນີ້ກະຫາຍນ້ຳຮຽບຮ້ອຍ ກະຊິເຮັດວຽກໃໝ່ອີກທຸກຄົນ. ນີ້ເຮືອນຊານກະປະມານນີ້ເນາະທຸກຄົນເນາະ. ນີ້ກະເອົາໂຕນີ້ ທຸງໂຕນີ້ເນາະ ມາປົກໄວ້ເນາະ ບໍ່ຢາກໃຫ້ຂີ້ຝຸ່ນມາເຂົ້າໃສ່ພີ່ນ້ອງ ເພາະວ່າຂີ້ຝຸ່ນມັນ ຊ່ວງນີ້ລົມແດ່ເນາະ ເຕັມທີ່ຂີ້ຝຸ່ນເນາະ. ນີ້ ຫຼັງຈາກຂ້ອຍຕັກນ້ຳຮຽບຮ້ອຍເນາະ ຂ້ອຍກະດັງໄຟເນາະ ເພື່ອຈະເຮັດກິນນັ້ນເອງເນາະ. ສ່ວນເມຍກະໄປເກັບຟືນເນາະ ເພື່ອຈະໄປຫາ ຫຼັງຈາກວ່າເຮັດກິນແລ້ວເນາະ ຊິໄປຫາເຮັດວຽກໃໝ່ເນາະພີ່ນ້ອງ. ນີ້ກະຄ້າງໝໍ້ໄວ້ເນາະພີ່ນ້ອງ ເຮັດກິນກະແບບທຳມະດາ ບໍ່ມີຂອງກິນເນາະພີ່ນ້ອງ. ນີ້ ເຮົາກໍຕ້ອງໃສ່ເກືອກ່ອນພີ່ນ້ອງ ໃສ່ເກືອ ໃສ່ແປ້ງນົວນະ ວ່າລົດ ຊູລົດນັ້ນເອງເນາະພີ່ນ້ອງ. ນີ້ ໄດ້ປະມານນີ້ເນາະ ໄດ້ຈັງຫວະພີ່ນ້ອງ. ຂ້ອຍກໍເອົາຜັກເນາະມາລົງເນາະພີ່ນ້ອງ. ນີ້ຈະເປັນໝາກຖົ່ວເນາະ ທີ່ວ່າເກັບແຕ່ມື້ວານມື້ຊືນເນາະ ກໍເລີຍບໍ່ໄດ້ເຮັດກິນເນາະ ກໍມາເຮັດກິນມື້ນີ້ເນາະ. ນີ້ ຂ້ອຍເດັດໆເອົາແຕ່ໃນນີ້ ເພາະວ່າໂຕນັ້ນມັນແກ່ແລ້ວພີ່ນ້ອງ ເພາະວ່າມັນດົນເນາະ ມັນກໍແກ່ແລ້ວເນາະ. ເອົາແຕ່ນີ້ຈະຊອຍໝາກບວບໄປນຳ ແລ້ວກະເອົາຜັກມັນ ຍອດມັນໄປນຳເນາະທຸກຄົນ. ນີ້ ເຮັດໃຫ້ມັນເມື່ອຍເນາະ ກິນເນາະ ເຮັດ ຊ່ຳຊາຊິຫາຂອງກິນມາກະບໍ່ແມ່ນງ່າຍນະທຸກຄົນ. ນີ້ ຈົນວ່າປອກມັນເມື່ອຍແລ້ວແຫຼະ ເພາະວ່າມັນຫຼາຍເນາະ ຊ່ຳຊາຊິເອົາໃນມັນ. ນີ້ ໂຕໃດມັນອ່ອນໆ ເຮົາກໍກິນໄດ້ນີ້. ຫຼັງຈາກນັ້ນເຮົາກໍຕ້ອງແບບລ້າງກ່ອນທຸກຄົນ ລ້າງມັນສະອາດເນາະ ກ່ອນຊິເຮັດກິນເນາະ ເພາະວ່າຢ້ານມັນມີພະຍາດຫຼາຍເນາະ ເຮົາຕ້ອງລ້າງເນາະ. ນີ້ ພໍດີນ້ຳມັນຟົດນະທຸກຄົນ ເຮົາກໍຕ້ອງເອົາຜັກເນາະລົງໃສ່ເນາະ. ນີ້ ເຮົາເອົານ້ຳທີ່ມັນຫຼາຍເກີນໄປເນາະ ເຮົາກໍຖອກຖິ້ມ. ສ່ວນລູກຊາຍເນາະ ກໍໄດ້ແຕ່ເບິ່ງກາຕູນເນາະ. ນີ້ ບໍ່ຈັກຊິຊ່ອຍພໍ່ຊ່ອຍແມ່ເນາະທຸກຄົນ. ເຮົາກໍຈະລ້າງຖ້ວຍອີກເນາະທຸກຄົນ. ນີ້ ເປັດກໍຫຼາຍເນາະ ບໍ່ແມ່ນເປັດເຮົາເນາະ ຈະເປັນເປັດເຂົາເນາະ ມາກິນແຖວນີ້ເນາະ ສົກກະປົກ ເຕັມແຕ່ຂີ້ມັນແຖວນີ້ທຸກຄົນ. ນີ້ຂ້ອຍກໍລ້າງຖ້ວຍເນາະ ຫຼາຍເນາະ ວຽກຕື່ນແຕ່ເຊົ້າເນາະພີ່ນ້ອງ. ຖ້າວ່າເຮົາດຸເນາະ ແຕ່ວ່າເຮົາບໍ່ດຸເນາະ ຕື່ນມາແລ້ວກໍຈັບແຕ່ໂທລະສັບມາຫຼິ້ນບໍ່ໄດ້ເນາະ ເຮົາກໍຕ້ອງຊ່ວຍເນາະ ຊ່ວຍກັນເນາະ. ນີ້ ຂອງກິນກະສຸກຮຽບຮ້ອຍເນາະທຸກຄົນ. ປັບໝາກສິບແລ້ວມັນແຊບຫຼາຍເນາະ ຄວາມແຊບເນາະ. ເຮົາກະປຸງຮຽບຮ້ອຍເນາະໂຕນີ້ທຸກຄົນ. ນີ້ຮຽບຮ້ອຍເນາະ ເຮົາກະຄ້າງໝາກເຜັດນີ້ນະພີ່ນ້ອງ ເພື່ອຈະຕຳແຈ່ວນັ້ນເອງເນາະ. ຫຼັງຈາກນັ້ນຂ້ອຍຈະຊ່ວຍໜ້າຊ່ວຍຕາເນາະ ເພື່ອຈະແບບແຕ່ງຕົນແຕ່ງໂຕເນາະທຸກຄົນ. ນີ້ເນາະ ເຮົາກໍແປງສີຟັນລະ ຈັງຫວະນີ້ເນາະພີ່ ເພາະວ່າຕອນເຊົ້າເນາະ ທຸກໆເຊົ້າເຮົາຕ້ອງແບບທຳຄວາມສະອາດເນາະ ຕົວເອງເນາະ ເຮົາຕ້ອງຊ່ວຍໜ້າເນາະ. ຖ້າວ່າອາບນ້ຳບໍ່ໄຫວ ອາກາດມັນຄ່ອນຂ້າງຈະໜາວແຮງເນາະ ຊ່ວງນີ້ເນາະ ຈະເປັນລະດູຍາມເດືອນ 12 ທັນວານັ້ນເອງເນາະ. ເດືອນທັນວາມັນໜາວທຸກປີ ເຫັນບໍ່ທຸກຄົນ? ໂຕນີ້ກະຊ່ວຍໜ້າຊ່ວຍຕາ. ເພາະເຮົາສວຍໜ້າແລ້ວກໍເຮົາກໍແບບຊື່ນເນາະ ໜ້າຕາເຮົາກໍແຈ່ມໃສເນາະທຸກຄົນ. ນີ້ ນີ້ຈິ້ງຈົກຂີ້ຕາເນາະ ນີ້ລຽບຮ້ອຍ ທີນີ້ເນາະ ເມຍເຮົາກໍມາແຕ່ຕັດຟືນນະພີ່ນ້ອງ ເຮົາກໍຕັດກົກມະຂາມອີກ ເພາະວ່າມັນກະຮົກເຕີບຢູ່ ເຮົາກະແຕ່ງຕົນແຕ່ງໂຕເນາະ ໂຕນີ້ກະປັດຜົມເນາະ ຫວີຜົມເນາະ ປັດຊ້າຍປັດຂວາກະຄືວ່າບໍ່ທັນຫຼໍ່ເນາະພີ່ນ້ອງ ເຮົາກະແຕ່ງໂຕໃຫ້ມັນຫຼໍ່ເນາະ ໃຫ້ສຸພາບ ນີ້ ຫວີຊ້າຍເນາະ ເພາະຊົງຜົມເຮົາກະມັນເທ່ຢ່າງ ວ້າວ ນີ້.